ສະບາຍດີ, ຂ້າພະເຈົ້າມີຊື່ວ່າ ນາງ ສິລິວັນ ມາຈາກທະນາຄານ BBC ຢູ່ພະແນກສິນເຊື່ອ. ສະບາຍດີ, ຂ້າພະເຈົ້າຊື່ ນາງ ມາລາລີ ເປັນພະນັກງານມາຈາກທະນາຄານ BBC ພະແນກສິນເຊື່ອ. ໂດຍທາງລາຍການຂອງເຮົາຖືເປັນກຽດຢ່າງຍິ່ງເນາະ ທີ່ແຂກຮັບເຊີນທັງສອງທ່ານມາໃຫ້ຄວາມຮູ້ທາງດ້ານສິນເຊື່ອແກ່ພວກເຮົາ ແລ້ວກະ ທ່ານຜູ້ຊົມທາງບ້ານ. ໂດຍ ຍິນດີ ແລະ ໃຫ້ກຽດເປັນຢ່າງຍິ່ງເຊັ່ນກັນ. ເຈົ້າ ກ່ອນທີ່ເຮົາຈະໄປເຈາະເລິກ ທາງດ້ານສິນເຊື່ອນັ້ນ ເຮົາມາທຳຄວາມເຂົ້າໃຈກັບສິນເຊື່ອກ່ອນວ່າມັນເປັນແນວໃດ. ເຈົ້າ, ສິນເຊື່ອແມ່ນຄວາມເຊື່ອໃຈ ແລະ ຄວາມໄວ້ວາງໃຈລະຫວ່າງຜູ້ໃຫ້ກູ້ຢືມ ແລະ ຜູ້ຂໍກູ້ຢືມ, ຈຶ່ງເຮັດໃຫ້ມີການຂໍກູ້ຢືມເງິນ ຫຼື ຊື້ສິນຄ້າເປັນເງິນເຊື່ອ ໂດຍຈະນຳເງິນມາໃຊ້ໃນອະນາຄົດ. ເຈົ້າ, ສະແດງວ່າທະນາຄານມີຄວາມສ່ຽງໃນການປ່ອຍສິນເຊື່ອແຕ່ລະຄັ້ງແມ່ນບໍ່ເຈົ້າ? ເຈົ້າ, ແມ່ນແລ້ວ. ພະນັກງານສິນເຊື່ອຂອງພວກເຮົາເອົາໃຈໃສ່ຫຼາຍໃນການວິເຄາະສິນເຊື່ອແຕ່ລະຄັ້ງ. ກ່ອນທີ່ຈະປ່ອຍ, ພວກເຮົາຕ້ອງວິເຄາະຢ່າງລະອຽດກ່ອນ ຈຶ່ງຈະປ່ອຍໃຫ້ລູກຄ້າ, ເພາະຢ້ານລູກຄ້າບໍ່ສາມາດນຳເງິນມາໃຊ້ທີ່ເຮົາກຳນົດໄວ້. ແລ້ວຄວາມສ່ຽງມີຫຍັງແດ່ເຈົ້າ? ເຈົ້າ, ຄວາມສ່ຽງຈະມີຢູ່ສອງປະເພດຄື ຄວາມສ່ຽງພາຍນອກ ແລະ ຄວາມສ່ຽງພາຍໃນ, ຊຶ່ງໃນນັ້ນຄວາມສ່ຽງພາຍນອກຈະເກີດມາຈາກສາມປັດໄຈຄື ໜຶ່ງ ຄວາມສ່ຽງ ຈາກສະພາບເສດຖະກິດ, ສອງ ເກີດມາຈາກຜົນກະທົບທີ່ມີການປ່ຽນແປງຄວາມສຳພັນກັນ ແລະ ສາມ ເກີດມາຈາກຄູ່ແຂ່ງນັ້ນເອງ. ໂດຍ ຊ່ວຍອະທິບາຍສະພາບເສດຖະກິດແດ່ວ່າມັນເປັນແນວໃດ? ເຈົ້າ, ສະພາບເສດຖະກິດກໍຄືການປ່ຽນແປງຂອງເສດຖະກິດມະຫາພາກ ກໍຄືເສດຖະກິດໂລກ, ເສດຖະກິດລະດັບ ພາກພື້ນ, ລະດັບປະເທດ ແລະ ລະດັບທ້ອງຖິ່ນ ກໍຄື ລາຍໄດ້ແຫ່ງຊາດ, ໄພວ່າງງານ ຈະສົ່ງຜົນກະທົບຕໍ່ຄວາມສ່ຽງດ້ານສິນເຊື່ອ, ເຮັດໃຫ້ມີການປ່ຽນແປງທາງດ້ານ ອັດຕາດອກເບ້ຍ, ປະລິມານ ແລະ ຄຸນນະພາບຂອງສິນເຊື່ອ. ໂດຍ ແລ້ວ ຄວາມສ່ຽງພາຍໃນເຈົ້າ ມີຫຍັງແດ່? ເຈົ້າ, ຄວາມສ່ຽງພາຍໃນແມ່ນມີຫຼາຍປັດໄຈທີ່ເກີດຂຶ້ນ, ເຊິ່ງເຮົາຈະຍົກມາໃຫ້ເຫັນສອງປັດໄຈຄື ການໃຫ້ສິນເຊື່ອເກີນຄວາມຈຳເປັນ ແລະ ການເງິນສ້າງລາຍໄດ້. ການໃຫ້ສິນເຊື່ອເກີນຄວາມຈຳເປັນ ຄືການໃຫ້ສິນເຊື່ອເກີນຄວາມສາມາດທີ່ຈະຈ່າຍຄືນຂອງລູກໜີ້ ຈະເຮັດໃຫ້ນຳໄປສູ່ສິນເຊື່ອມີບັນຫາ. ຕົວຢ່າງ, ລູກຄ້າມາຂໍກູ້ຢືມເງິນນຳທະນາຄານ ເຂົ້າໃນໂຄງການໃດໜຶ່ງທີ່ມີມູນຄ່າ1,000 ລ້ານກີບ, ແຕ່ທະນາຄານພັດໃຫ້1,200 ລ້ານກີບ, ໂຕສ່ວນທີ່ເກີນນັ້ນແມ່ນ200 ລ້ານກີບ. ໃນສ່ວນທີ່ເກີນນັ້ນ, ລູກຄ້າອາດນຳເງິນໄປໃຊ້ທີ່ຜິດຈຸດປະສົງ ແລະ ບໍ່ສາມາດເຮັດໃຫ້ເກີດມີມູນຄ່າເພີ່ມໄດ້. ເຈົ້າ. ສຳລັບການເນັ້ນສ້າງລາຍໄດ້ ແມ່ນໝາຍເຖິງການປ່ອຍສິນເຊື່ອໂດຍບໍ່ຄຳນຶງເຖິງຄວາມສ່ຽງທີ່ຈະເກີດຂຶ້ນໃນອະນາຄົດ. ຕົວຢ່າງ, ເມື່ອປ່ອຍສິນເຊື່ອໄປແລ້ວ, ທະນາຄານຫວັງແຕ່ຜົນກຳໄລຈາກອັດຕາດອກເບ້ຍ, ແຕ່ບໍ່ຄຳນຶງເຖິງຄວາມສ່ຽງທີ່ຈະເກີດຂຶ້ນໃນອະນາຄົດ ວ່າລູກຄ້າຈະສາມາດສ້າງລາຍຮັບໄດ້ຫຼືບໍ່, ເຊິ່ງອາດຈະເຮັດໃຫ້ເກີດເປັນໜີ້ເສຍກໍໄດ້. ໂດຍ ລະອຽດຫຼາຍເນາະ ໂດຍ ຖືວ່າລະອຽດຫຼາຍເນາະ ແລ້ວວິທີປ້ອງກັນເດເຈົ້າ? ໂດຍ ທາງເຮົາຈະມີວິທີປ້ອງກັນກໍຄື ຈະເນັ້ນໜັກການປະຕິບັດລະບຽບຕາມນະໂຍບາຍຂອງທະນາຄານ, ຈະມີການຝຶກອົບຮົມພະນັກງານໃຫ້ມີຄວາມຮູ້ຄວາມສາມາດ, ມີວິຊາສະເພາະ, ຈະມີການພົວພັນກັນ, ປຶກສາຫາລືກັນຢູ່ສະເໝີ ແລະ ມີການປະເມີນການປະຕິບັດວຽກໃນແຕ່ລະໄລຍະ ເພື່ອບໍ່ໃຫ້ເກີດມີຂໍ້ຂາດຕົກບົກຜ່ອງ ຫຼື ກໍລະນີຖ້າມີກໍຕ້ອງມີໜ້ອຍທີ່ສຸດ. ແຕ່ຖ້າຫາກເມື່ອວ່າມີບັນຫາດັ່ງກ່າວເກີດຂຶ້ນ, ພວກເຮົາກໍຈະແກ້ໄຂຢ່າງຮີບດ່ວນ. ເຈົ້າ, ເປັນວຽກງານທີ່ໜັກຫຼາຍອີ່ຫຼີເຈົ້າ. ເຈົ້າ, ແມ່ນແລ້ວ. ໂດຍ ມາຮອດນີ້ລາຍການຂອງພວກເຮົາກໍໄດ້ຈົບລົງແລ້ວ. ຂໍຂອບໃຈທັງສອງທ່ານທີ່ມາໃຫ້ຂໍ້ມູນທາງພວກເຮົາ ແລະ ຜູ້ຊົມທາງບ້ານ. ມາພົບກັບລາຍການຂອງພວກເຮົາໄດ້ໃໝ່ໃນວັນສຸກ ແລະ ວັນເສົາ. ທ້າຍນີ້ ພວກເຮົາທັງສາມຄົນຂໍກ່າວຄຳວ່າ